ມື້ນີ້ເຮົາພາກັນມາເຮັດຂະໜົມໂອໂລເນາະ. ສູດກໍບໍ່ມີຫຍັງຫຼາຍດອກພວກເຈົ້າ, ງ່າຍໆໜຶ່ງ. ໜຶ່ງກໍຄືໃຫ້ພວກເຈົ້ານະ ເອົາຜົງມັນຝຣັ່ງຫັ້ນນະ ປະສົມໃສ່ກັບນ້ຳຮ້ອນ, ຕີໆໃຫ້ເປັນເນື້ອມັນຝຣັ່ງ. ແຕ່ຖ້າວ່າຜູ້ໃດບໍ່ມີຜົງມັນຝຣັ່ງຫັ້ນນະ ກໍຕົ້ມມັນຝຣັ່ງເປັນໜ່ວຍຫັ້ນນະ ແລ້ວກໍມາບີໆໆໃຫ້ມັນເປັນເນື້ອດຽວກັນ. ອັນນີ້ຄືຂ້ອຍໃສ່ຜົງນີ້ ນີ້ຫຼັງຈາກທີ່ຂ້ອຍໃສ່ນ້ຳຮ້ອນປະສົມແລ້ວ ມັນຈະອອກມາເປັນເນື້ອນຽນແບບຊີ້. ແລ້ວກໍເອົາມາໃສ່ອ່າງປະສົມແປ້ງ. ເຮົາໃສ່ຈັກສາມບ່ວງກໍພໍເດີພວກເຈົ້າ. ແຕ່ເປັນຫຍັງຈຶ່ງໃສ່ມັນຝຣັ່ງ? ຍ້ອນວ່າມັນຝຣັ່ງຈະຊ່ອຍໃຫ້ຂະໜົມເຮົາມັນບໍ່ຫຍາບເດີ. ແຕ່ຖ້າຜູ້ໃດບໍ່ມີ ຫຼືວ່າຜູ້ໃດບໍ່ມັກກໍບໍ່ຕ້ອງໃສ່ກໍໄດ້. ຫຼັງຈາກນັ້ນກໍໃສ່ແປ້ງ. ແປ້ງນີ້ມີແປ້ງເຂົ້າຈ້າວ, ແປ້ງເຂົ້າໜຽວ, ຂ້ອຍປະສົມກັນ. ແລ້ວກໍໃສ່ຜົງຟູ. ຜົງຟູນີ້ໃສ່ປະມານບ່ວງໜຶ່ງ. ຖ້າວ່າຜູ້ໃດບໍ່ມັກຫຼາຍກໍໃສ່ຈັກເຄິ່ງບ່ວງກໍໄດ້ເດີ. ຫຼັງຈາກນັ້ນກໍເອົານ້ຳຕານນະໃສ່ຖ້ວຍ ແລ້ວກໍໃສ່ເກືອຈັກເຄິ່ງບ່ວງ. ຖ້າວ່າຜູ້ໃດເກືອເຄັມນະໃສ່ປາຍບ່ວງເດີ. ແລ້ວກໍນ້ຳອຸ່ນ ອຸ່ນພໍດີ ຖອກໃສ່ກັບຖ້ວຍນ້ຳຕານ ແລ້ວກໍຕີໆໆໃຫ້ນ້ຳຕານແຕກລະລາຍຫັ້ນນະ. ເຮັດແບບຊີ້ເພື່ອວ່າເວລາເຮົາໄປປະສົມໃສ່ແປ້ງ ນ້ຳຕານເຮົາກໍເຂົ້າເປັນກັບເນື້ອແປ້ງເລີຍ ມັນຈຶ່ງລະອຽດດີຫັ້ນນະ. ແລ້ວກໍເອົາໄປຖອກໃສ່ຊາມແປ້ງ, ລ້າງມືກ້ຽງໆ ແລ້ວກໍໃຊ້ມືຫັ້ນນວດ. ນວດຫາບໍ່ຈຳເປັນຕ້ອງໃຊ້ແຮງພວກເຈົ້າເອີຍ, ນວດທຳມະດານີ້ແຫຼະ. ເວລານວດນະ ນວດໄປນະ ຮູ້ສຶກວ່າແປ້ງມັນຢາກແຫ້ງເນາະ. ເວລາພວກເຈົ້າປະສົມແປ້ງເອງຫຍັງຫັ້ນນະ ໃຫ້ພວກເຈົ້າຄ່ອຍໆເອົາບ່ວງຕັກກິນນະ ຕື່ມນ້ຳໃສ່, ຫ້າມແຫຼວຫຼາຍ ແລ້ວກະຫ້າມແຂນຫຼາຍເດ້. ນວດໄປເລື້ອຍໆ ແລ້ວກະເຮົາກະມາເຊັກເບິ່ງ, ຈັບຂຶ້ນມາຈັກກ້ອນໜຶ່ງ ແລ້ວກະເອົາມາລໍໆເບິ່ງວ່າ ຖ້າວ່າມັນແຕກເນາະ ເວລາເຮົາບີບຫັ້ນນະ, ຫຼັງຈາກເຮົາລໍແລ້ວເລີຍ ຄັນເຮົາບີບອອກເລີຍ ຖ້າວ່າແປ້ງເຮົາມັນແຕກ ຖືວ່າມັນບໍ່ພໍນ້ຳ, ພວກເຈົ້າຕ້ອງຕື່ມນ້ຳໃສ່ໜ້ອຍໜຶ່ງ ແລ້ວກໍນວດຕໍ່. ແຕ່ຖ້າວ່ານຽນແບບຊີ້ ຖືວ່າໂອເຄນີ້ ໃຊ້ໄດ້. ມັນແຕກທາງຂ້າງໜ້ອຍໜຶ່ງກໍຢ່າມັນ. ນີ້ຖ້າວ່າມັນຮູ້ສຶກວ່າມັນແຕກ ມັນບໍ່ພໍນ້ຳແຮງຫັ້ນນະ ໃຫ້ຕື່ມນ້ຳເທື່ອລະໜ້ອຍເດ້, ໃສ່ເທື່ອລະເຄິ່ງບ່ວງແບບຊີ້ນະ. ແລ້ວກໍນວດບໍ່ໄດ້ດົນ, ນວດພໍແຕ່ເຂົ້າກັນແລ້ວກໍແລ້ວ. ຫຼັງຈາກນັ້ນແລ້ວກໍເອົາຫາແພປົກໄວ້, ພັກໄວ້ຊົ່ວໂມງໜຶ່ງເດີ. ແຕ່ຖ້າຢູ່ເມືອງນອກຫັ້ນນະ ອາກາດເຢັນນະ ໃສ່ຖົງຢາງກໍໄດ້ເດີພວກເຈົ້າ, ມັນຈຶ່ງອາກາດບໍ່ແຫ້ງ, ແປ້ງເຮົາຈຶ່ງບໍ່ແຫ້ງນະ. ຫຼັງຈາກນັ້ນເຮົາມາເຮັດໄສ້ເນາະ. ໄສ້ນີ້ເຮົາໝ່າຖົ່ວເຫຼືອງ, ໝ່າຖົ່ວເຫຼືອງແລ້ວ ແລ້ວກະອັນ ເອົາມາໜຶ້ງ. ໝ່າຖົ່ວເຫຼືອງນີ້ໝ່າໜຶ່ງຄືນເດີພວກເຈົ້າ, ຫຼືວ່າໝ່າຈັກ 2 ຊົ່ວໂມງກໍໄດ້. ຄັນດີແທ້ກໍໜຶ່ງຄືນ ແລ້ວມັນຈຶ່ງອ່ອນຄັກ. ແລ້ວກໍເອົາມາໜຶ້ງ ຫຼືວ່າບາງຄົນນະເຂົາຫຸງເອົາ. ວິທີເຊັກວ່າຖົ່ວເຫຼືອງເຮົາອັນສຸກແລ້ວຫຼືບໍ່ນະ ເອົາມືນະບີໆເບິ່ງນະ, ຄັນມັນເປັນແບບຊີ້ຖືວ່າໃຊ້ໄດ້ ສຸກແລ້ວ. ແລ້ວເຮົາກໍເອົາມາຕຳເນາະບາດນີ້. ຄັນຜູ້ໃດມີເຄື່ອງປັ່ນເຄື່ອງບົດກໍອັນໄປປັ່ນບົດກໍໄດ້ເດີ. ຕຳໃຫ້ລະອຽດ. ຖ້າວ່າຜູ້ໃດບໍ່ມັກລະອຽດກໍແລ້ວແຕ່ຜູ້ອັນມັກດອກ. ໃຜມັກຈັ່ງໃດກໍເຮັດໄປຕາມນັ້ນໂລດ. ຫຼັງຈາກຕຳແລ້ວ ແລ້ວກະເອົາໄປໃສ່ໝໍ້ຄາງ ຕັ້ງໄຟອ່ອນໆ ໃສ່ໝາກພ້າວຂູດ. ໝາກພ້າວຂູດນີ້ ຖ້າວ່າໃຫຍ່ຫຼາຍນະ ຖ້າວ່າຕອນໝາກພ້າວໃຫຍ່ຫຼາຍນະ ກະເອົາອັນຕັດໆມັນແດ່. ຖ້າວ່າບໍ່ມີກໍບໍ່ຕ້ອງໃສ່ດອກພ້າວເດີ ແລ້ວແຕ່ມັກ. ນ້ຳຕານ ໃສ່ນ້ຳຕານຈັກສາມບ່ວງ ເກືອຈັກປາຍບ່ວງ ນ້ຳມັນຈັກສາມບ່ວງ. ແລ້ວກໍນ້ຳ ນ້ຳນີ້ຈັກໜ້ອຍໜຶ່ງ ແຕ່ຖ້າວ່າກະບໍ່ໄດ້ກໍປະມານສີ່ບ່ວງຕັກກິນເດີ. ແລ້ວກໍຂ້ຽວໄປເລື້ອຍໆ. ສູດນີ້ເປັນສູດທີ່ພໍດີເດ້ພວກເຈົ້າ ບໍ່ຫວານ ບໍ່ຫວານປານໃດຫັ້ນນະ. ແຕ່ຖ້າຜູ້ໃດມັກຫວານ ແລ້ວກໍໃສ່ອັນນ້ຳຕານເພີ່ມກໍໄດ້ເດີ. ແລ້ວກໍເວລາຂ້ຽວຫາ ຂ້ຽວອັນ ຄົນກົ້ນມັນແດ່ ເພາະວ່າມັນຕິດໝໍ້ມັນຈະໄໝ້ເດ້. ແລ້ວກໍຂ້ຽວບໍ່ໄດ້ດົນພວກເຈົ້າ ພໍແຕ່ວ່າຮູ້ສຶກວ່າທຸກຢ່າງມັນລະອຽດເຂົ້າກັນ ມັນລະລາຍເຂົ້າກັນ ແລ້ວກໍເຮົາກໍຈັບມາເຊັກເບິ່ງ ລໍ້ໆເບິ່ງນີ້ ຖ້າວ່າມັນປັ້ນງ່າຍແບບຊີ້ ຖືວ່າເຮົາໃສ່ໄດ້ແລ້ວ ເຮົາກໍປົງເລີຍໂລດ. ອັນນີ້ປະໄວ້ໃຫ້ເຢັນ ຫຼືປະໄວ້ໃຫ້ອຸ່ນແລ້ວເຮົາມາປັ້ນ. ຂ້ອຍຊິປັ້ນໃຫ້ເບິ່ງ. ອັນປັ້ນນີ້ ຖ້າວ່າພວກເຈົ້າປັ້ນໄສ້ໃຫຍ່ ມັນກະ ຂະໜົມເຮົາກໍຈະກ້ອນໃຫຍ່, ແຕ່ຖ້າວ່າປັ້ນກ້ອນນ້ອຍ ຂະໜົມເຮົາກໍຈະກ້ອນນ້ອຍ. ແລ້ວແຕ່ວ່າໃຜມັກໄສ້ໃດກໍປັ້ນໂລດ. ຖ້າເວລາເຮົາຂົ້ວນະ ເຮົາຂົ້ວໄສ້ນະ ຖ້າຮູ້ສຶກວ່າມັນຢາກແຫ້ງຫັ້ນນະ ເຮົາກໍຕື່ມນ້ຳໃສ່ໜ້ອຍໜຶ່ງກໍໄດ້ເດີ. ຖ້າວ່າເຮົາປັ້ນແລ້ວມັນຢາກແຕກນະ ເຮົາກໍຕື່ມນ້ຳໃສ່ໜ້ອຍໜຶ່ງ. ເຮົາກໍພໍດີໃຫ້ຮູ້ສຶກວ່າປັ້ນແລ້ວມັນບໍ່ແຕກຫັ້ນນະນີ້. ປັ້ນບາດນີ້ຈົນເບິດແລ້ວ ແລ້ວກະອັນເຮົາກະມາປັ້ນໃສ່ກັບແປ້ງເລີຍເນາະ ແປ້ງທີ່ເຮົາພັກໄວ້ 1 ຊົ່ວໂມງ. ເວລາປັ້ນ ເວລາເຮົາໃສ່ໄສ້ຫັ້ນນະ ລໍ້ໆແປ້ງແລ້ວກະບີບອອກ. ເວລາໃສ່ໄສ້ນະ ເຮົາຕ້ອງເຮັດໃຫ້ແປ້ງຫັ້ນເຄືອບຕິດກັບໄສ້ ບໍ່ໃຫ້ມີຊ່ອງວ່າງອາກາດລົມໃດເລີຍ ທັງຂ້າງທັງອ້ອມຫັ້ນນະ. ເພາະວ່າຖ້າມັນເປັນຊ່ອງວ່າງ ມັນກໍຈະເປັນສາເຫດໃຫ້ຂະໜົມເຮົາແຕກໄດ້ເວລາເຮົາທອດ. ຕ້ອງໃຫ້ມັນຕິດສະໜິດກັນເລີຍ. ອັນ ແລ້ວກະໃຊ້ແປ້ງໃຫ້ຢ່າໜາຫຼາຍ ຢ່າບາງຫຼາຍ ຕ້ອງພໍດີ. ແລ້ວກໍປັ້ນໃຫ້ມັນເປັນລະອຽດເນື້ອນຽນແບບຊີ້ ບໍ່ໃຫ້ມັນມີຊ່ອງວ່າງລົມ. ຖ້າເວລາເຮົາອັນປັ້ນແປ້ງນະ ຮູ້ສຶກວ່າມັນຫຼາຍເນາະ ກໍຫຍິບໆອອກກໍໄດ້ ຮູ້ສຶກວ່າມັນໜາຫັ້ນນະ. ປັ້ນໃຫ້ແບບຊີ້ຈົນເບິດ ແລ້ວ ແລ້ວກະເຮົາກໍມາໃສ່ງາເນາະພວກເຈົ້າ. ງາ ອັນ ງານີ້ກະແລ້ວແຕ່ພວກເຈົ້າຈະເອົາເດີ ແຕ່ຂະໜົມນີ້ຫາງາຂາວຈຶ່ງແຊບ ຈຶ່ງເປັນຕາແຊບຫັ້ນນະ. ເວລາປັ້ນໃສ່ງາຫາກະລໍ້ໆມັນແດ່ ເພາະວ່າໃຫ້ງາຕິດ. ແຕ່ຖ້າວ່າງາບໍ່ຕິດ ກໍພວກເຈົ້າກໍເອົາມືແຕະໆນ້ຳຫາ ອັນ ແຕະຂະໜົມ ແລ້ວກໍແຕະໃສ່ງາອີກ. ອັນນີ້ຂ້ອຍເຮັດແລ້ວແລ້ວ ຂ້ອຍຊິໄປທອດໃຫ້ເບິ່ງເດີ. ວິທີເຊັກນ້ຳມັນນະ ບໍ່ໃຫ້ຮ້ອນຫຼາຍເດີ ເອົາໄມ້ຈຸ່ມລົງ ແລ້ວກະ ຫຼືວ່າເອົາມືນະ ແບບ ອັນນະ ຄຳເບິ່ງ ຖ້າວ່າອາຍນ້ຳມັນບໍ່ຮ້ອນແຮງນະ ຖືວ່າໃຊ້ໄດ້ ອຸ່ນໆ. ແລ້ວກະ ເຫັນບໍ່ ສັງເກດໂລດ ຂະໜາດໄຟອ່ອນໆນີ້ນະ. ແລ້ວກະໄມ້ຫາ ເວລາເຮົາສຽບລົງໄປນີ້ ຖ້າວ່າໄມ້ຟົດນະ ຖືວ່າເຮົາຕ້ອງປັບໄຟລົງ ເພາະວ່າໄມ້ຕ້ອງບໍ່ຟົດ. ເຮົາທອດຂະໜົມນີ້ ເພາະວ່າຂະໜົມນີ້ບໍ່ຕ້ອງການໄຟແຮງເດີ. ຄັນໄຟແຮງ ໄຟກາງກະແຕກ ຕ້ອງໄຟອ່ອນສຸດ. ແລ້ວກໍຄົນມັນແດ່ ເວລາເຮົາໃສ່ລົງຫາ ຄົນໄປ ເພາະວ່າທາງລຸ່ມ ຄັນເຮົາບໍ່ຄົນນີ້ ອັນນັ້ນເດ້ ມັນໄໝ້ທາງລຸ່ມ. ເຫັນບໍ່ ຫຼັງຈາກເຮົາເຮັດ ອັນ ທອດໄປໄດ້ຈັກປະມານໜຶ່ງ ແລ້ວມັນຈະຟູຂຶ້ນ ຟູຂຶ້ນ ອັນ ເຫຼືອງພໍດີ ເຫຼືອງອ່ອນນະ ຂ້ຽວຕັກຂຶ້ນໂລດພວກເຈົ້າ. ນ້ຳມັນຫາຕ້ອງນ້ຳມັນຖ້ວມຂະໜົມເດີ ເພາະວ່າຂະໜົມນີ້ມັນຟູເດ້. ເຮົາສັງເກດນຳຂະໜົມຟູ ບໍ່ໃຫ້ຟູດົນ ຟູຂຶ້ນໜ້ອຍໜຶ່ງ ແລ້ວແມ່ນພວກເຈົ້າຕັກຂຶ້ນໂລດ. ຄັນຊັ້ນນະມັນຈະແຕກ ແລະ ອັນສີນີ້ກະມັນຈະເປັນສີເຫຼືອງອ່ອນ ຖ້າວ່ານ້ຳມັນເຮົາໃໝ່ຫັ້ນນະ ບໍ່ແມ່ນນ້ຳມັນເກົ່າ ມັນຈະເປັນສີເຫຼືອງອ່ອນ ສີບໍ່ເຂັ້ມຄືຂອງເຂົາເດ້ ລະວັງເດ້. ແລະ ອຸນຫະພູມນ້ຳມັນຫັ້ນຕ້ອງບໍ່ໃຫ້ພົດ. ເອົາໄມ້ນີ້ເຊັກເບິ່ງ ໄມ້ນີ້ບໍ່ພົດ ນ້ຳມັນໃນບ່ອນໃນເຂດບໍລິເວນໄມ້ນະບໍ່ພົດນີ້ ຖືວ່າອຸນຫະພູມນີ້ພໍດີທອດຂະໜົມໂຕນີ້ນະ. ແຕ່ຖ້າວ່າໄມ້ພົດລະຂຽວ ອັນເບົາໄຟລົງໂລດ ບໍ່ຊັ້ນຂະໜົມເຮົາແຕກ. ລອງເຮັດເດີ. ບາຍບາຍ.